ສະບາຍດີ. ຂ້າພະເຈົ້າຊື່ນາຍ ຊິນນະວັດ ອຸປະເສນ, ລະຫັດນິສິດ 65012011061. ມື້ນີ້ຂ້າພະເຈົ້າຊິມາອ່ານບົດເລື່ອງທີສອງ ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ແມ່ນເມືອງຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຕັ້ງຢູ່ພາກກາງຂອງປະເທດລາວ, ໂດຍອີງຕາມສະຖິຕິໃນປີ 1996 ແລ້ວນະຄອນຫຼວງວຽງຈັນມີພົນລະເມືອງຈຳນວນ 528,190 ຄົນ. ໃນແຕ່ລະປີກໍໄດ້ມີພົນລະເມືອງເພີ່ມຂຶ້ນ. ພາຍໃນກຳແພງນະຄອນວຽງຈັນປະກອບດ້ວຍເກົ້າຕົວເມືອງຄື ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງສັງທອງ ແລະ ເມືອງປາກງື່ມ. ຢູ່ໃນນະຄອນຫຼວງວຽງຈັນມີສະຖານທີ່ສຳຄັນເຊັ່ນ ພະທາດຫຼວງ, ປະຕູໄຊ, ຫໍພະແກ້ວ, ວັດສີສະເກດ ເປັນຕົ້ນ ແລະ ມີຕະຫຼາດ, ຮ້ານຄ້າ, ໂຮງຮູບເງົາ, ສະຖານີວິທະຍຸກະຈາຍສຽງ, ສະຖານີໂທລະພາບ, ຫໍພິພິທະພັນ, ກະຊວງ ແລະ ສະຖານທູດປະເທດຕ່າງໆ. ນອກຈາກນັ້ນກໍຍັງມີບໍລິສັດ, ຫ້າງຮ້ານ, ທະນາຄານ, ໂຮງງານ ແລະ ອື່ນໆ. ເມື່ອເວົ້າເຖິງຕະຫຼາດ, ຕະຫຼາດເຊົ້າເປັນຕະຫຼາດທີ່ໃຫຍ່ກວ່າໝູ່ໃນບັນດາຕະຫຼາດທີ່ມີຢູ່ໃນນະຄອນວຽງຈັນ. ມັນມີເຄື່ອງຂອງຫຼາຍແບບ, ຫຼາຍຊະນິດ, ຫຼາຍປະເພດ ວາງຂາຍຢູ່ທົ່ວໄປຕາມທ້ອງຕະຫຼາດ ເຊັ່ນ ຕູ້ເຢັນ, ພັດລົມ, ໂທລະພາບ, ເຄື່ອງປັບອາກາດ, ຈັກຫຍິບເຄື່ອງ, ປຸ່ມດູດນ້ຳ, ເຄື່ອງກໍ່ສ້າງ, ເຄື່ອງນຸ່ງຫົ່ມ ແລະ ອື່ນໆ. ພິເສດນັ້ນຍັງມີຮ້ານສັບພະສິນຄ້າ ເຊິ່ງຕັ້ງຢູ່ໃຈກາງຂອງຕະຫຼາດເຊົ້າອີກດ້ວຍ. ຢູ່ໃນຮ້ານແຫ່ງນີ້ມີສິນຄ້າຫຼາຍຊະນິດ ໂດຍໄດ້ວາງໄວ້ຢ່າງເປັນລະບຽບຮຽບຮ້ອຍດີ. ທັງຜູ້ຂາຍກໍມີໃບໜ້າທີ່ຍິ້ມແຍ້ມແຈ່ມໃສ, ຄອຍຕ້ອນຮັບ ແລະ ບໍລິການລູກຄ້າດ້ວຍຄວາມເປັນກັນເອງ. ສະນັ້ນ, ເມື່ອເວລາເຮົາຍ່າງເລາະເຂົ້າໄປຊື້ເຄື່ອງ, ກໍຈະເຫັນສິນຄ້າແຕ່ລະປະເພດວາງເປັນໝວດ ເຊັ່ນ ເຄື່ອງໄຟຟ້າ, ເຄື່ອງແອ, ເຄື່ອງສຳອາງ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນເຮືອນຄົວ, ເຄື່ອງໃຊ້ສອຍ, ເຄື່ອງດື່ມ, ເຄື່ອງປຸງ ແລະ ອື່ນໆອີກຫຼາຍຢ່າງ. ເມື່ອເວົ້າເຖິງການສັນຈອນໄປມາພາຍໃນນະຄອນຫຼວງວຽງຈັນ ກໍມີຄວາມສະດວກດີ ເພາະວ່າມີຍານພາຫະນະຮັບໃຊ້ບໍລິການຢູ່ທຸກເວລາ ເຊັ່ນ ລົດເມ, ລົດແທັກຊີ, ລົດສາມລໍ້, ລົດຕຸກໆ, ລົດຈຳໂບ້. ນອກຈາກລົດໂດຍສານແລ້ວ ກໍຍັງມີລົດສ່ວນຕົວແລ່ນໄປມາຕາມຖະໜົນຫົນທາງຕ່າງໆຢ່າງບໍ່ຂາດສາຍ. ອັນພິເສດນັ້ນແມ່ນສະພານລົດຕິດຍັງບໍ່ທັນມີຫຼາຍເທື່ອ, ສາມາດສັນຈອນໄປມາໄດ້ຢ່າງສະດວກ ແລະ ທັນເວລາດີສົມຄວນ. ດັ່ງນັ້ນ, ຈຶ່ງສົມແລ້ວວ່ານະຄອນຫຼວງວຽງຈັນເປັນເມືອງເອກຂອງປະເທດລາວ.